ຫານປ້ອງກັນຄວາມສະຫງົບແຫ່ງຊາດ ໄດ້ຮັບການສ້າງຕັ້ງຂຶ້ນຕາມດຳລັດຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 93/ນຍ ລົງວັນທີ 27 ພະຈິກ ປີ 1995 ເປັນກົງຈັກການຈັດຕັ້ງໜຶ່ງ ມີຖານະທຽບເທົ່າກັບກົມ, ກອງບັນຊາການ ແລະ ວິທະຍາຄານອື່ນໆ ທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ. ມີພາລະບົດບາດເປັນເສນາທິການໃນວຽກງານກໍ່ສ້າງກຳລັງ ເພື່ອສະໜອງໃຫ້ກົມກອງທ້ອງຖິ່ນໃນທົ່ວປະເທດ. ນອກນັ້ນຍັງມີໜ້າທີ່ເປັນກຳລັງສຳຮອງປະຈຳການສູ້ຮົບໃຫ້ແກ່ກະຊວງ. ຕະຫຼອດໄລຍະ 30 ປີຜ່ານມາ, ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ໄດ້ຮັບການພັດທະນາ ແລະ ປັບປຸງຫຼາຍດ້ານ ເປັນຕົ້ນ ໄດ້ປັບປຸງກົງຈັກການຈັດຕັ້ງຂັ້ນຫົວໜ້າອຳນວຍການທັງໝົດຫົກຄັ້ງ, ໄດ້ສຳເລັດໜ້າທີ່ຕາມສິດ ແລະ ພາລະບົດບາດຂອງຕົນຢ່າງບໍ່ຮູ້ອິດຮູ້ເມື່ອຍ, ໄດ້ຜ່ານຜ່າອຸປະສັກຂໍ້ຫຍຸ້ງຍາກຫຼາຍສິ່ງຫຼາຍຢ່າງ, ແຕ່ຍ້ອນຄວາມຕັດສິນໃຈສູງຂອງຄະນະພັກຄະນະນຳໃນແຕ່ລະໄລຍະ, ເຊິ່ງສາມາດເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ນຳພາວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ເນື່ອງໃນໂອກາດວັນສ້າງຕັ້ງວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ, ບັນດາຫ້ອງ, ສູນ ແລະ ຄະນະວິຊາ, ພ້ອມດ້ວຍພະນັກງານຄູອາຈານ ແລະ ນັກສຶກສາທົ່ວວິທະຍາຄານ ໄດ້ອອກແຮງແຂ່ງຂັນກັນສ້າງຜົນງານ, ສ້າງຂະບວນການດ້ານຕ່າງໆ ຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງ, ຕິດພັນກັບຂະບວນການຮຽນການສອນ ແລະ ໄດ້ຈັດຕັ້ງເຜີຍແຜ່ບັນດາເອກະສານ, ມະຕິ, ຄຳສັ່ງ, ແຈ້ງການ, ຄຳແນະນຳ, ຂໍ້ຕົກລົງຕ່າງໆ ໃຫ້ຄູອາຈານ ແລະ ນັກສຶກສາ, ຕິດຕັ້ງປ້າຍໂຄສະນາ, ປ້າຍຄຳຂວັນ ເພື່ອເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ຄົບຮອບ 30 ປີ ເຕັມໄປດ້ວຍຄວາມໝາຍຄວາມສຳຄັນ, ເປັນຂະບວນການທີ່ຟົດຟື້ນດ້ວຍເນື້ອໃນ ແລະ ຮູບການອັນເລິກເຊິ່ງ. ຊົມເຊີຍວັນສ້າງຕັ້ງວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ຄົບຮອບ 30 ປີ ຢ່າງສຸດໃຈ.